ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍຕາມເຄີຍ. ວັນນີ້ເຮົາມາທຳພາລະກິດຢ່າງໃດຢ່າງໜຶ່ງ ກໍຄືເຮົາມາຫາຢາຕາມຖ້ຳເນາະ. ຄືເຮົາບໍ່ຮູ້ວ່າ ອັນນີ້ບໍ່ຮູ້ເນາະ ແຕ່ວ່າມານຳອາວເຂົາ ຫຼືວ່າຄຸນອາເນາະ ລາວພາມາຊອກຢາຢູ່ຕາມຖ້ຳນີ້. ເຮົາບໍ່ສາມາດບອກໄດ້ວ່າເປັນຢາຊະນິດໃດປະເພດໃດເນາະ ເພາະວ່າເປັນຄວາມລັບເນາະ. ແຕ່ວ່າເຮົາມາຫາຢາ ມັນເປັນຢາວິເສດວິເສດ ປົວພະຍາດໃດພະຍາດໜຶ່ງເນາະ ເຮົາບໍ່ສາມາດບອກໄດ້ລ່ວງໜ້າ. ກໍຄືຕອນນີ້ເຮົາຢູ່ໃນຖ້ຳ ຖ້ຳເລັກໆ ທາງຫຼັງນີ້. ຫຼັງຈາກທີ່ເຮົາຫາຢາແລ້ວ ແລ້ວກໍຊິເລາະປ່າເນາະ. ຕອນນີ້ປະມານ 3 ໂມງແລງລະ ອາດຊິໄປເລາະປ່າຫາຍິງນົກຍິງຮອກແມ່ນຫຍັງກັບບ້ານເນາະ. ບໍ່ຮູ້ວ່າຊິໄດ້ບໍ່ໄດ້ ບໍ່ຮູ້ເນາະ. ແຕ່ຈຸດປະສົງຫຼັກໆ ໃນການມາມື້ນີ້ຄືມາຫາຢາ ກຳລັງຊອກຢູ່. ໂອເຄ ຕິດຕາມຍາວໆ ໄປ. ຄືເລື່ອງຢານີ້ເຮົາບໍ່ຮູ້ແມ່ນຫຍັງ ບໍ່ຮູ້ເລື່ອງແມ່ນຫຍັງເນາະ ແຕ່ວ່າສຳລັບອາວນີ້ເປັນໝໍຢາພື້ນເມືອງເນາະ ກໍຈະຮູ້ຢາ. ເລື່ອງບາງເລື່ອງເຮົາກໍບໍ່ຢາກບອກວ່າເອົາໄປເຮັດຫຍັງນະ ອັນນີ້ກໍເກັບໄວ້ເປັນຄວາມລັບ. ຂໍພຽງແຕ່ຖ່າຍໃຫ້ເບິ່ງເນາະ ຖ່າຍໃຫ້ເບິ່ງວິທີການຫາ. ຄືສະໄໝບູຮານເຮົາບໍ່ມີແພດ ບໍ່ມີໝໍທີ່ເກັ່ງໆຄືປັດຈຸບັນເນາະ ເຮົາຕ້ອງໄດ້ອາໄສທຳມະຊາດແບບນີ້ແຫຼະ ຫາຢາຕາມທຳມະຊາດແບບນີ້ ປົວ ສະໄໝຄົນບ້ານນອກບ້ານນາ ປົວກັນເອງແບບນີ້ຕາມພື້ນເມືອງ. ຕ້ອງຍອມຮັບວ່າບາງສິ່ງບາງຢ່າງ ຢາພື້ນເມືອງເນາະ ມັນກໍດີ ດີສຸດໆເລີຍ. ຄືຕອນນີ້ເຮົາຊິອອກຈາກຖ້ຳໄປກ່ອນ. ອາຫຍາ ອອກຈາກຖ້ຳແລ້ວກໍຊອກໄປ. ເມື່ອກ່ອນມີໂຕຄ້າງຄາວ ຫຼືວ່າໂຕເຈຍຫຼາຍໆ ຕອນນີ້ມັນບິນພາຍໝົດລະ ບໍ່ຮູ້ມັນໄປທາງໃດໝົດ. ແລ້ວກໍຢາກແນະນຳ ຄືວິດີໂອທີ່ລົງໄປຄລິບກ່ອນໆເນາະ ທີ່ບອກວ່ານີ້ເປັນສີຍ້ອມຜ້າຂອງຄົນອາຄາເນາະ ເປັນພືດທີ່ສຳຄັນທີ່ສຸດເລີຍສຳລັບຜູ້ຍິງອາຄາເນາະ ຈະຮູ້ຈັກດີໂຕນີ້. ນີ້ ເຮົາເອີ້ນວ່າໝຽງ ຫຼືວ່າພາສາລາວເອີ້ນວ່ານ້ຳນິ້ນ ໃບນິ້ນເນາະ ໃບນິ້ນ ໃບນິ້ນ. ເອົາໂຕນີ້ແຫຼະ ເກັບເອົາໂຕນີ້ໄປຍ້ອມສີ ສີຜ້າ ສີດຳໆເນາະ. ນີ້ ຊ່ວງນີ້ກຳລັງອອກດອກ ສວຍງາມເລີຍທີດຽວ. ຄືງາມໄໝ? ເປັນພືດທີ່ສຳຄັນເນາະ ໂຕນີ້ຂາດບໍ່ໄດ້. ແຕ່ກີ້ຄົນບູຮານ ຜູ້ຍິງອາຄາເນາະ ໂຕນີ້ຂາດບໍ່ໄດ້. ແຕ່ປັດຈຸບັນນັ້ນກໍມີເຄື່ອງພື້ນ ເຄື່ອງແບບຕາເວັນຕົກແມ່ນຫຍັງເຂົ້າມາຫຼາຍ ແລ້ວກໍບໍ່ຈຳເປັນລະ ແຕ່ວ່າເອົາໄວ້ເຮັດຢາ ຂາດບໍ່ໄດ້ຄືກັນ. ຕອນນີ້ເຮົາຊິໄປເລາະປ່າຕໍ່. ບັນຍາກາດ ອໍ ມື້ນີ້ບໍ່ຢາກເວົ້າແຮງ ເພາະວ່າມາຫາຢາເນາະ ຕ້ອງເປັນທາງການໜ້ອຍນິດໆ. ຄລິບກ່ອນໆເນາະ ຄລິບໄປນອນປ່າ ເອົາຊີວິດລອດໃນປ່າ 2 ວັນ 3 ຄືນຫັ້ນນະ ມີດຣາມາອີກວ່າ ຕົ້ນກ້ວຍປ່າລັກສະນະນີ້ ບອກວ່າເປັນກ້ວຍບ້ານ ກ້ວຍຫຼັງບ້ານເນາະ ກ້ວຍພັນກະສັດດູໄບບໍ ຊິເປັນຈັ່ງນີ້ ເປັນກ້ວຍປ່າຕົວະ. ວິທີການຈຳແນກງ່າຍໆ ຄືບາງເທື່ອຄົນໃນເມືອງເຂົາບໍ່ຮູ້ເນາະ ຄັນເປັນກ້ວຍບ້ານເນາະ ກ້ວຍທີ່ເຮົາກິນທຸກມື້ ມັນຊິບໍ່ອອກເປັນຕົ້ນ ຕົ້ນດຽວ ຕົ້ນດຽວ ຢ່າງໜ້ອຍໆຕ້ອງມີສາມສີ່ຕົ້ນອອກບ່ອນດຽວກັນເນາະ. ອັນນີ້ຕົ້ນກ້ວຍປ່າມັນຈະອອກທີລະຕົ້ນ ທີລະຕົ້ນ ບ່ອນລະຕົ້ນ ບ່ອນລະຕົ້ນເນາະ. ຄືເມື່ອກ່ອນເນາະ ຖ້ຳແຫ່ງນີ້ເປັນບ່ອນຫາອາຫານຊັ້ນດີຂອງຂ້ອຍເລີຍເນາະ. ຫຼາຍຄົນອາດຈະບໍ່ຮູ້ວ່າໂຕເຈຍ ຫຼືວ່າໂຕຄ້າງຄາວເນາະ ມັນວິຕາມິນສູງ ເປັນອາຫານຊັ້ນດີ. ມັນກິນແຕ່ປະເພດໄຂ່ນົກ ຫຼືວ່າລູກນົກແມ່ນຫຍັງເນາະ ມັນກໍເລີຍສະອາດສະອາດເນາະ ເປັນຢາດີ ດີຕໍ່ສຸຂະພາບເນາະ ສຳລັບເນື້ອໂຕເຈຍ ຫຼືວ່າຄ້າງຄາວ. ຕອນນີ້ມັນບິນພາຍໝົດລະ ບໍ່ຮູ້ວ່າມັນໄປທາງໃດ. ເຮົາຕ້ອງໄປຫາອາຫານທີ່ອື່ນ. ນີ້ຄືຮ່ອງຮອຍປະຫວັດສາດອີກອັນໜຶ່ງ ຄືຄົນບູຮານເນາະ ຄົນບູຮານຂຸດ ນີ້ຄືເປັນບ່ອນເຜົາປູນເນາະ. ນີ້ຍັງເຫັນຮ່ອງຮອຍຢູ່ ກໍຄືເອົາອັນຫີນເນາະ ຫີນຈາກຖ້ຳຫັ້ນມາເຜົາ ມາເຜົາໃຫ້ມັນສຸກໆ ແລ້ວກາຍເປັນປູນເນາະ ປູນສຳລັບເອົາໄວ້ເຮັດ ມັນໄປປະສົມກັບເວລາເຮົາຍ້ອມຜ້າເນາະ. ຄືເອົາປູນທີ່ເຮົາເຜົາສຸກໆນີ້ເນາະ ໄປປົນ ໄປປະສົມກັບ ໃບນ້ຳນິນ ພືດທີ່ຂ້ອຍໃຫ້ເບິ່ງເມື່ອກີ້ຫັ້ນເນາະ. ແລ້ວຈຶ່ງອອກມາເປັນການຍ້ອມສີແບບສະໄຕອາຄາເນາະ. ອັນນີ້ກໍບໍ່ຮູ້ດີປານໃດ ຄືນີ້ປະສົມກັບໂຕນີ້ ພືດໂຕນີ້ເນາະ ໃບນ້ຳນິນ ແລ້ວກໍປູນເນາະ ຫີນປູນທີ່ເຮົາເອົາໂຕນັ້ນ ເອົາຢູ່ຫັ້ນແຫຼະ ມາເຜົາຢູ່ພີ້ໃຫ້ມັນສຸກໆເນາະ ໃຫ້ມັນຈົນສຸກ ແລ້ວກໍມັນຈະເປັນຂາວໆອ່ອນໆເນາະ ມາເຮັດຍ້ອມຜ້າສີ. ໂອເຄ ແນະນຳງ່າຍໆແບບນີ້. ຕອນນີ້ເຮົາຊິເດີນທາງໄປຕໍ່. ມື້ນີ້ເຮົາຊິເວົ້າຄ່ອຍໆນິດໆ. ມາແດ່.